ນິມົນ ສະບາຍດີລຸງທອງພາທ່ຽວເນາະ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ກໍຊິອະທິບາຍໄປເລີຍເດີ. ລູກຫຼານຖາມວ່າ ລຸງຖືສາສະໜາຄຣິດບໍ່ລຸງ? ບໍ່ໃດ໋ ລຸງສາສະໜາພຸດເດ້ ສ້າງວັດສ້າງວາ. ແຕ່ວ່າຄຣິດຫຼືສາສະໜາກໍບໍ່ໄດ້ເປັນຫຍັງ ສາສະໜາໃດກໍໄດ້ທີ່ສອນໃຫ້ຄົນດີເດີ ຍອດທອງເດີ. ລຸງບໍ່ໄດ້ຕໍ່ຕ້ານຄຣິດ ຜູ້ທີ່ເປັນສະປອນເຊີລຸງນີ້ກໍແມ່ນກາໂຕລິກນະ ເຂົາກໍເປັນຄົນດີ ເຂົາເປັນຄົນດີ ຈະສາສະໜາໃດກໍໄດ້ ແຕ່ເປັນຄົນດີ. ສະບາຍດີຈອນ ສະບາຍດີທຸກທ່ານເດີພີ່ນ້ອງເດີ ສະບາຍດີຕ້າ ສະບາຍດີຍອດທອງເນາະ ສະບາຍດີບາຊາ ສະບາຍດີມົນ ສະບາຍດີເບິດທຸກທ່ານພີ່ນ້ອງ. ອາຕົ້ນຖາມວ່າ ເປັນຫຍັງລັດຖະບານອາເມລິກາຈັ່ງແບນປະເທດລາວເນາະ? ຄຳຕອບ ລັດຖະບານອາເມລິກາເຂົາແບນປະເທດລາວນັ້ນ ເຈົ້າຕ້ອງເບິ່ງປະເທດລາວເຈົ້າເອງກ່ອນເດ້. ສະບາຍດີເສເພເນາະ ເບິ່ງປະເທດລາວເຈົ້າເອງກ່ອນ. ໜຶ່ງ 50 ປີທີ່ເຈົ້າຢູ່ໃນອຳນາດນີ້ນະ ເຈົ້າເຮັດຫຍັງ? ເຈົ້າເຂັ່ນຂ້າປະຊາຊົນ ເຈົ້າຂົ່ມເຫງປະຊາຊົນ ເຈົ້າຂາຍຊາດຂາຍແຜ່ນດິນ ເຈົ້າຄໍຣັບຊັນ ເຈົ້າເປັນຄອມມິວນິດ ເຈົ້າເປັນຜະເດັດການ. ເຂົາເປີດໂອກາດໃຫ້ເຈົ້າມາ 50 ປີແລ້ວ ໃຫ້ເຈົ້າປົກຄອງຫັ້ນນະເດີ. ສະບາຍດີສົມຊາຍ 50 ປີເຈົ້າແກ້ໄຂ 50 ປີໃຫ້ເຈົ້າປ່ຽນແປງ ໃຫ້ໂອກາດເຈົ້າມາຕະຫຼອດ ໃຫ້ເຈົ້າມາອາເມລິກາ ໃຫ້ເຈົ້າມາຮຽນອາເມລິກາ ໃຫ້ເຈົ້າມາເບິ່ງອາເມລິກາ. ແຕ່ພວກມາເບິ່ງອາເມລິການັ້ນ ຄົນທີ່ມາອາເມລິການັ້ນແມ່ນມາແຊກແຊງເດ້ ມາທຳລາຍອົບພະຍົບລາວເດ້. ມາພະຍາຍາມຢາກໃຫ້ອົບພະຍົບລາວນີ້ໄປເປັນຄອມມິວນິດເດ້. ມາຢາກໃຫ້ອົບພະຍົບລາວນີ້ກັບຄືນໄປສະໜັບສະໜູນລະບອບຜະເດັດການເດ້ ແລ້ວກໍສ້າງຄວາມປັ່ນປ່ວນແຕກແຍກຢູ່ໃນປະເທດທີສາມນີ້. ໜຶ່ງ ຜິດກົດໝາຍ ມາແລ້ວບໍ່ເມືອ ມາ 1 ປີບໍ່ເມືອ 10 ປີກໍບໍ່ເມືອ. ຊ້ຳບໍ່ໜຳຍັງເຄື່ອນໄຫວເອົາທຸງກາເດືອນໄປທຸກລັດທຸກເມືອງ ເພິ່ນເຮັດໃດ ເພິ່ນຄິດວ່າເພິ່ນເຂົ້າໃຈຖືກເດ້ນະ. ທຸງກາວົງເດືອນເຈົ້ານັ້ນ ເຂົາຮັບຮູ້ແຕ່ໃນສະຖານທູດເທົ່ານັ້ນ ບໍ່ແມ່ນທົ່ວອາເມລິກາເດ້. ບໍ່ແມ່ນເຈົ້າຊິເອົາທຸງເຈົ້າມາເຜີຍແຜ່ທົ່ວອາເມລິກາ ໄລ່ຕີໄລ່ຂ້າຄົນລາວ ຂົ່ມເຫງຄົນລາວວ່າເຈົ້ານີ້ມີອຳນາດຢູ່ເມືອງລາວ ແລ້ວຊິມາປາບຢູ່ອາເມລິກາ ເຫັນບໍ່? ແມ່ນພວກທູດເອງທີ່ເຮັດຜິດການທູດ ເຂົາຮ້ອງວ່າຜິດການທູດ ເລື່ອງດິບໂລມາຊີນັ້ນນະ ຜິດການທູດ. ສົມມຸດວ່າອາເມລິກາເມືອຢູ່ລາວ ທູດລາວຢູ່ອາເມລິກາ ໄປແລ້ວເອົາທຸງກາຊ້າງສາມຫົວນີ້ໄປຕິດທົ່ວທຸກເມືອງ ແລ້ວໂຄສະນາຊວນເຊື່ອ ໃສ່ຮ້າຍປ້າຍສີລັດຖະບານຢູ່ໃນເມືອງລາວ ເຈົ້າຊິຮັບເຂົາໄດ້ບໍ່? ເຈົ້າຕ້ອງເບິ່ງຈັ່ງຊັ້ນ ເຈົ້າຕ້ອງເບິ່ງແບບດຽວກັນ. ເຈົ້າກໍຮັບບໍ່ໄດ້ແມ່ນບໍ່? ເຫັນບໍ່ລະ? ການທູດເຈົ້າບໍ່ສາມາດໄປໂຄສະນາຊວນເຊື່ອໄດ້ ການທູດເຈົ້າບໍ່ສາມາດໄປຂົ່ມເຫງຜູ້ອື່ນໄດ້ ເຈົ້າບໍ່ສາມາດອອກຈາກທູດເຈົ້າໄປໂລໂລເລເລໄດ້. ແຕ່ທູດລາວໄປຫາກິນເຫຼົ້າ ໄປຫາໂຄສະນາ ໄປຫາປຸກລະດົມ ໄປຫາທຳລາຍ ແລ້ວກໍໄປຫາໃຫ້ໃບຍ້ອງຍໍຄົນຕາມເມືອງອາເມລິກາ. ອາເມລິກາເຂົາບໍ່ໃຫ້ໃບຍ້ອງຍໍໃດ ບໍ່ມີ. ລັດຖະບານອາເມລິກາບໍ່ມີໃຫ້ໃບຍ້ອງຍໍຜູ້ໃດ. ເຂົາໃຫ້ແຕ່ພວກຂ້າລາຊະການ ແລະ ພວກບໍລິສັດທີ່ມີຜົນງານ. ເຂົາບໍ່ໄດ້ໄປໃຫ້ເລື່ອງການເມືອງໃດ. ເຫັນບໍ່? ເຂົາບໍ່ໄດ້ໃຫ້ໃບຍ້ອງຍໍເລື່ອງການເມືອງໃດ. ເຂົາບໍ່ໄດ້ຂີ້ຕົວະໃດ. ເຂົາບໍ່ໄດ້ຫຼອກໃດ. ອັນນີ້ ອັນທີສອງມາ ລັດຖະບານລາວເປັນປໍລະປັກຕໍ່ອາເມລິກາ. ໃນເພງຊາດດ່າອາເມລິກາມາຕະຫຼອດ 50 ປີ ອາເມລິກາເຮັດຫູບໍ່ໄດ້ຍິນ ເຮັດຄືບໍ່ເຂົ້າໃຈ. ແຕ່ເຈົ້າກໍຍັງດຳເນີນການຕໍ່ໄປຢູ່ ດ່າອາເມລິກາຢູ່ຕະຫຼອດ. ສອງ ສາມ ແລ້ວບາດນີ້ປໍລະປັກ ບາດນີ້ສົ່ງທະຫານລາວໄປຕີຢູເຄຣນ ໄປຊ່ອຍຣັດເຊຍຕີຢູເຄຣນ. ອາເມລິກາພະຍາຍາມຍຸຕິສົງຄາມ ແຕ່ລາວພະຍາຍາມເຮັດສົງຄາມ. ລັດຖະບານລາວບັກທອງລຸນນີ້ນະ ພະຍາຍາມເຮັດສົງຄາມ ສົ່ງທະຫານລາວໄປຣັດເຊຍ ໄປຕີຄົນຢູເຄຣນ. ເຫັນບໍ່? ໄປເຂັ່ນຂ້າພວກປະຊາທິປະໄຕ. ລາວເປັນຫຍັງລະ? ຢາກໄດ້ເງິນຈາກເຂົາ. ຢາກໄດ້ການຊ່ວຍເຫຼືອຈາກເຂົາ, ຢາກໃຫ້ເຂົາຮັບຕ້ອນໂຕເອງ, ຢາກໃຫ້ເຂົາຍົກຍໍປໍປັ້ນໂຕເອງ, ແຕ່ໂຕເອງເຮັດຫຍັງລະ? ໂຕເອງເຮັດຫຍັງ? ໂຕເອງເຮັດແຕ່ແນວບໍ່ດີ. ແລ່ນໄປຫາໃຜ? ແລ່ນໄປຫາເກົາຫຼີເໜືອ, ແລ່ນໄປຫາປູຕິນຜະເດັດການ, ແລ່ນໄປຫາພວກໃດ? ພວກຄອມມິວນິດຜະເດັດການ. ໄປເຂົ້າຂ້າງຈີນ, ໄປເຂົ້າຂ້າງຣັດເຊຍ, ຕໍ່ຕ້ານອາເມລິກາ, ແລ້ວເຂົາບໍ່ໃຫ້ເຂົ້າອາເມລິກາ ພັດຊິມາໂວຍວາຍ. ໂວຍວາຍເຮັດຫຍັງ? ອາເມລິກາເຈົ້າບໍ່ມັກເດ້. ເຈົ້າຊິມາຫຍັງ? ມາຢູ່ຕາຍຫ່າສູຫຍັງ? ກັບເມືອ ພວກມານັ້ນນະ, ເມືອ. ເຈົ້າມາບໍ່ໄດ້ຖືກຕ້ອງນະ. ຄັນມາພີ່ນ້ອງປະກັນມາແລ້ວ ເຈົ້າກໍພັດວ່າ ສົມມຸດວ່າຂ້ອຍນີ້ໄປປັນເຈົ້າ ປະກັນເຈົ້າມາ, ມາແລ້ວເຈົ້າມາດ່າຂ້ອຍ, ມາແລ້ວເຈົ້າມາທຳລາຍຈິດໃຈຂ້ອຍ, ມາແລ້ວເຈົ້າມາແບ່ງແຍກຢູ່ໃນອາເມລິການີ້. ພວກທີ່ມານຳປະກັນກັນມາຫັ້ນນະ, ລະວັງອີກຕອນນີ້ນະ, ລະວັງ. ບັດຂຽວກໍບໍ່ທັນໄດ້ບາງຄົນ, ໄດ້ບັດຂຽວເຂົາກໍຍັງຈັດການອີກ. ທູດລາວເຂົາໄລ່ກັບ ແລ້ວທູດອາເມລິກາເຂົາກໍຖອນມາ, ແປວ່າເຂົາຮູ້ວ່າເຂົາຊິເຮັດເຈົ້າແລ້ວຫັ້ນນະ, ເລີ່ມເຂົາຊິເຮັດເຈົ້າແລ້ວ. ລຸງບອກແລ້ວວ່າລະວັງ, ລະວັງ, ເຂົາຊິເຮັດເຈົ້າແລ້ວ. ແລະພີ່ນ້ອງດີໃຈບໍ່? ຄົນລາວຢູ່ໃນປະເທດເສຍໃຈບໍ່? ພວກເຈົ້າຕ້ອງເຂົ້າໃຈວ່າ ຖ້າເຂົາປ່ຽນເປັນປະຊາທິປະໄຕເດ້, ງານການເຈົ້າມີເດ້, ອາເມລິກາໄປລົງທຶນຢູ່ລາວເດ້, ຍີ່ປຸ່ນມາລົງທຶນຢູ່ລາວເດ້, ເກົາຫຼີໃຕ້ມາລົງທຶນຢູ່ລາວເດ້, ໂລກນີ້ມາລົງທຶນຢູ່ລາວ, ເຈົ້າບໍ່ມັກບໍ? ເຈົ້າບໍ່ຢາກເຮັດງານຢູ່ບ້ານເຈົ້າບໍ? ຫຼືເຈົ້າຢາກມາຢູ່ເມືອງໄທ? ເຈົ້າບໍ່ມັກບໍ ຄົນລາວມີງານຫັ້ນນະ? ເຈົ້າບໍ່ມັກບໍ? ເຈົ້າບໍ່ມັກບໍ ຄົນລາວມີສິດ? ເຈົ້າບໍ່ມັກບໍ ຄົນລາວຮັກກັນ? ເຈົ້າຊິໄລ່ຂ້າໄລ່ແກງກັນໄປຮອດຈັກປີ? ເຈົ້າຊິປົລະປັກໄປຮອດຈັກປີ? ເຈົ້າຊິເປັນສັດຕູໝູ່ມານໄປຮອດຈັກປີ? 100 ປີພຸ້ນຫວາ? ຄົນບໍ່ໄດ້ຜິດກັນນະ, ຄົນບໍ່ໄດ້ມີຄວາມຜິດນະ, ລຸງໜີຈາກບ້ານບໍ່ໄດ້ມີຄວາມຜິດ, ເຈົ້າຍັງຊິມາໄລ່ຂ້າຢູ່ຫວາ? ໜີຈາກບ້ານດ້ວຍນ້ຳຕາ ຍ້ອນເຂົາຂົ່ມເຫງ, ຍ້ອນເຂົາຂ້າລູກຂ້າເຕົ້າ ຂ້າພໍ່ຂ້າແມ່ໜີນັ້ນ. ພວກລູກຫຼານຮູ້ຈັກແລ້ວບໍ່ແນວນີ້ນັ້ນ? ພວກເຈົ້າຮູ້ຈັກແລ້ວບໍ່? ລຸງພວກເຈົ້າ, ພໍ່ຂອງລຸງນີ້ນະ ຮຽນຈົບຈາກອາເມລິກາມາ, ເຂົາເອົາໄປຂ້ານະ, ບໍ່ເຫັນຮອດສົບເທົ່າປານນີ້ນະ. ຖືກຕ້ອງ, ໃຜກໍຢາກຢູ່ບ້ານເກີດເມືອງນອນໂຕເອງ. ຖາມວ່າລຸງຢາກໜີບໍ່? ບໍ່ມີທາງ. ຂະໜາດຝຣັ່ງໃຫ້ວີຊາຕັ້ງແຕ່ 1973 ຮຽນເກັ່ງລະເຂົາໃຫ້ວີຊາ, ເປັນລູກຮັກເຂົາກໍໃຫ້ວີຊາໄປເມືອງຝຣັ່ງເສດ. ລຸງຍັງບໍ່ໄປ, ປະຕິເສດບໍ່ໄປ. ເຫັນບໍ່ລະ? ເຂົ້າໃຈແລ້ວບໍ່ບາດນີ້ນະ? ເຂົ້າໃຈຫົວອົກຄົນລາວດ້ວຍກັນຊະ. ແລ້ວເປັນຫຍັງເຂົາຈັ່ງແບນ? ເປັນຫຍັງເຂົາຈັ່ງລົງໂທດ? ກະເຈົ້າບໍ່ດີ ເຂົາຈັ່ງລົງໂທດ. 90 ລ້ານ 100 ລ້ານ ເຂົາໃຫ້ເງິນເຈົ້າໄປ, ເຈົ້າຍັງດ່າເຂົາທຸກມື້. ດ່າເຂົາທຸກມື້ ເຂົາໃຫ້ເງິນກໍໄດ້. ເງິນອັນໃດກໍອາເມລິກາຊ່ວຍເຫຼືອເບິດ. ເຂົ້ານ້ຳຊ້ຳປາ ເດັກນ້ອຍໂຮງຮຽນເຂົາກໍໃຫ້ກິນ. ເຂົາເອົາໃຫ້ ກໍເອົາໄປກິນແນວອື່ນເບິດ. ບາດນີ້ເວລາເຂົາລົງໂທດແລ້ວມາໂວຍວາຍບາດນີ້. ສະບາຍດີຊຽງແກ້ວ. ນີ້ແຫຼະ ໃຫ້ເຂົ້າໃຈ. ຖາມວ່າລຸງນີ້ຢາກໜີບໍ່ຈາກບ້ານຫັ້ນນະ? ບໍ່ຈັກດີ້. ໄຫ້ນ້ຳຕາອອກ, ນ້ຳຕາອອກເລືອດ. ຊິຈາກພີ່ຈາກນ້ອງນ້ຳຕາອອກເລືອດ. ເອົາຂີ້ດິນໂຮຍຫົວກ່ອນຊິໜີກໍໄດ້. ຄວາມຮັກຊາດຮັກແຜ່ນດິນ. ແຕ່ຈຳໃຈຍ້ອນພວກຜະເດັດການນີ້, ຍ້ອນພວກຜີເຜດອັນນີ້. ເຫັນບໍ່ລະ? ຍ້ອນບັກທອງລຸນ ມັນຂ້າພໍ່ແມ່ພີ່ນ້ອງຄົນລາວຢູ່ຊຳເໜືອຫຼາຍປານໃດ. ມັນບໍ່ແມ່ນ 350 ສົບໃດ. ມັນເວົ້າຖ້ຳປິວ ຖ້ຳປິວນັ້ນ ແກວເຄິ່ງໜຶ່ງໃດ. ນາຍພົນແກວສອງຄົນໃນຖ້ຳປິວນັ້ນ. ໃນທ່າແຂກທີ່ມັນແຕ່ງເລື່ອງຂຶ້ນວ່າຝຣັ່ງຂ້າຫັ້ນນະ ມີແຕ່ແກວໃດໃນຫັ້ນໃດ. ແກວຊຽງຫວາງໃດ. ແກວຮາໂນ້ຍໃດທີ່ມາຕໍ່ຕ້ານຝຣັ່ງໃດ. ພວກເຈົ້າຕ້ອງເຂົ້າໃຈເດີ ບໍ່ແມ່ນຄົນລາວສ່ວນຫຼາຍ ບໍ່ໄດ້ແມ່ນໃດ. ເຈົ້າບໍ່ເຫັນບໍ່ແກວຄູ່ມື້ນີ້ ແກວຊຽງຫວາງນັ້ນ ມັນເອົາໃຜມາຢູ່ຫັ້ນ? ມັນປັ້ນຫົວກະໂຫຼກໂຮຈິມິນ. ແລ້ວພວກລາວນີ້ ພວກເຈົ້າເປັນຫຍັງຈັ່ງບໍ່ເຂົ້າໃຈວ່າກະໂຫຼກໂຮຈິມິນແມ່ນຂອງພໍ່ສູຫວາ? ລຸງຂໍຖາມແດ່ ໂຄດພໍ່ໂຄດແມ່ສູຫວາ ກະໂຫຼກຫົວບັກໂຮຈິມິນນັ້ນນະ? ເຈົ້າ ຂອບໃຈ ຈຽງແກ້ວ. ບັກໄກສອນແມ່ນໂຄດພໍ່ໂຄດແມ່ເຮົາຫວາ? ຫງວຽນແກສົງ ຫງວຽນວັນລວນ ແມ່ນລາວຫວາສູເຈົ້າ? ມັນຮັກຄົນເຮົາຫວານີ້? ມັນຮັກລຸງຫວານີ້? ມັນຮັກຫຼານຫວາ? ມັນປ່ອຍສູເຈົ້າໄປລອຍແພ ພວກເຈົ້າໄປທຳງານຢູ່ເມືອງໄທຫັ້ນນະ ເພື່ອໄປເປັນທາດເປັນຂີ້ຂ້າມ້າໃຊ້ຄົນຫັ້ນນະ. ພວກເຈົ້າດີໃຈຫວາ? ເຂົ້າໃຈຢູ່ປະເທດໄທເຂົາເຈົ້າໃຫ້ໄປ ແຕ່ເຈົ້າໄປເຮັດງານຫຍັງລະ? ເຈົ້າຕ້ອງເບິ່ງໃດ໋ ເຈົ້າຕ້ອງໄປເຮັດງານຫຍັງລະ? ຕ້ອງເບິ່ງໃດ໋ ເຈົ້າໄປເປັນຄົນໃຊ້ແມ່ນບໍ່? ເຈົ້າບໍ່ໄດ້ໄປເປັນນາຍຕົວະ ໃຫ້ຄິດເອົາ. ມື້ໃດຊິຕື່ນ? ມັນບໍ່ມີແລ້ວ ເຂົາກໍປິດແລ້ວເນາະ ປະເທດເຂົາ. ສູນໜອງຄາຍມັນຊິມີໃສ ເຂົາກໍປິດຊັ້ນຕົວະ. ສູນນາໂພເຂົາກໍປິດແຫຼະ ຮອດຍາມເຂົາປິດ ກໍດິນເຂົາ ແຜ່ນດິນເຂົາ ເຂົາສ້າງຕັ້ງຂຶ້ນມາຊົ່ວຄາວໃຫ້ເຈົ້າຢູ່ ໃຫ້ເຈົ້າພັກ. ເວລາເຈົ້າມາຂໍລີ້ໄພການເມືອງ ເຂົາໃຫ້ເຈົ້າພັກ ເຂົາຍັງໃຫ້ໂອກາດເຈົ້າ. ປະເທດໄທເພິ່ນໃຈກວ້າງ ໃນຫຼວງລັດຊະການທີ 9 ເພິ່ນໃຈກວ້າງ ແມ່ຟ້າຫຼວງທໍລະນີເພິ່ນໃຈກວ້າງ ເພິ່ນໃຫ້ຄົນລາວໄປອາໄສເພິ່ນ. ບາງຄົນຍັງໄປເນລະຄຸນເພິ່ນອີກ ເປັນຕາຢາກຕົບປາກໂຕບາງຄົນນະ ໄປເນລະຄຸນເພິ່ນອີກໃດ໋. ເພິ່ນໃຫ້ກິນເຂົ້າກິນນ້ຳ ໃຫ້ຢູ່ປະເທດອາໄສກ່ອນເຈົ້າຊິໄປ. ມີປະເທດໃດໃຈກວ້າງ ເປີດສູນອົບພະຍົບໃຫ້ເຈົ້າຢູ່? ບໍ່ມີໃດ໋. ເຫັນບໍ່ລະ? ຖາມວ່າຫວຽດນາມມັນເປີດສູນອົບພະຍົບໃຫ້ເຈົ້າຢູ່ຫວາ? ມີທາງ. ເຫັນແຫຼະ ເຫັນແລ້ວບໍ່? ພວກເຈົ້າເຫັນຄົນຫວຽດນາມມັນເປັນແນວໃດບໍ່ ໃນເມືອງລາວ? ຫວຽດນາມແຕ່ກ່ອນເຂົາບໍ່ໄດ້ເປັນແນວນີ້. ຫວຽດນາມທີ່ເປັນອົບພະຍົບຢູ່ລາວແຕ່ກ່ອນເຂົາກໍບໍ່ໄດ້ເປັນແນວນີ້. ແຕ່ຫວຽດນາມທຸກມື້ນີ້ມັນເປັນແນວໃດລະ? ພວກເຈົ້າກໍເຫັນ ພວກເຈົ້າເຫັນເບິດ. ດຽວນີ້ຄົນລາວເວົ້າກັນນີ້ ພວກເຈົ້າບໍ່ຢາກຟັງ. ຄັນແກວເວົ້າກໍເຊື່ອ ຮັກແກວນີ້ປານຊິກືນກິນ. ເຂົ້າແມ່ນຮັກຝັກສະໜຶ່ງ ປັນກັນກິນພີ່ນ້ອງລາວ. ພີ່ນ້ອງລາວ ພີ່ນ້ອງຫວຽດນີ້ ເຂົ້າແມ່ນຮັກຝັກສະໜຶ່ງກໍປັນກັນກິນ. ໝາຫົວຫຼອນຕົວດຽວກໍປັນກັນກິນ. ກະດູກຫົວໝາຫົວຫຼອນກໍປັນກັນກິນ, ຕົ້ມໃສ່ຝັກຫຼາຍໆກໍກິນນຳກັນ, ເຂົ້າແກງຖ້ວຍດຽວກັນກິນແລ້ວແຊບ. ກິນແລ້ວກໍໄປຕີສົກສົງຄາມຢູ່ປະເທດຢູເຄຣນຊ່ອຍຣັດເຊຍ. ພວກຄົນລາວເຮົາ ພວກຄົນຫວຽດເຮົານີ້ ເປັນມີຫົວໃຈເຂັ້ມແຂງ. ນັ້ນ ເປັນແບບນີ້ບໍ່ພວກເຈົ້າ? ມັນແມ່ນຕະກຸນຄຸນຊາດພວກເຈົ້າບໍ່ລະ? ຄົນລາວທີ່ເຂົາເຈົ້າມາຢູ່ຕ່າງປະເທດນີ້ ອັນນີ້ແມ່ນລາວແທ້ ລາວດັ້ງລາວເດີມເລີຍນີ້ນະ. ລາວດັ້ງລາວເດີມທີ່ເຂົາໜີ ເຂົາຢູ່ບໍ່ໄດ້ ເຂົາມາເກີດລູກເກີດເຕົ້າຢູ່ນີ້ ເຕັມບ້ານເຕັມເມືອງອາເມລິການີ້ນະ. ເຈົ້າມາແລ້ວຊິມາເຜີຍແຜ່ ມາຢຽບຫົວໃຈ ຊິມາໄລ່ຂ້າໄລ່ແກງ ຈາຢຽບນັ້ນ ຈາຢຽບນີ້ ຈາຢຽບໜ້າຢຽບຕາ ຢຽບທຸງ ຢຽບຜິດຫຍັງ. ເຈົ້າມາແຕ່ເມືອງລາວໃດ໋ ເຈົ້າມາແຕ່ເມືອງລາວໃດ໋ ມາຢູ່ອາເມລິກາໃດ໋. ຄົນທີ່ເຂົາມາກ່ອນນັ້ນ ແມ່ນອາເມລິກາໃຫ້ເຂົາມາໃດ໋ ເອົາຍົນໄປຮັບເຂົາມາໃດ໋. ອາເມລິກາເຂົາຮັບມາຖືກຕ້ອງໃດ໋. ຄັນມາແລ້ວຜູ້ໃດໄປຫຼິ້ນ ໄປເປັນພັກເປັນລັດ ກັບຄືນໄປຮັບໃຊ້ລາວແດງ ຢູ່ໃນບັນຊີເຖົ້າທຳເບິດ. ພວກນີ້ລະ 5,000 ຄົນນີ້ ເຂົາຊິເອົາເມືອນີ້ນະ. 4,000 ກວ່າຄົນ ແລ້ວພວກຊິເອົາເມືອໃໝ່ອີກ ພວກທີ່ຢູ່ໃນບັນຊີດຳເຂົານີ້ນະ ທີ່ພວກ CIA ເຂົາກຳລັງສືບຢູ່ນີ້ນະ ທີ່ພວກ FBI ເຂົາກຳລັງສືບຢູ່ນີ້ນະ ພວກລາວທີ່ເປັນອົບພະຍົບຕົວະມານີ້ນະ ພວກນີ້ເຂົາຊິຄິດບັນຊີເບິດ. ລຸງຊິບອກໃຫ້ ບໍ່ຕ້ອງຕົກໃຈ ເຈົ້າບໍ່ຕ້ອງຕົກໃຈ ເຂົາເລັ່ງແລ້ວ ເຂົາເລັ່ງຄັນເລັ່ງແລ້ວ. ພວກເຈົ້າຄິດຜິດແລ້ວ ພວກເຈົ້າຊິມາຕໍ່ຕ້ານພວກລາວນອກນີ້ນະ ຄິດຜິດແລ້ວ. ແລ້ວພວກເຈົ້າຄິດວ່າແກວເປັນພໍ່ເປັນແມ່ ລາວກັບລາວນີ້ ພວກເຈົ້າຊັງແມ່ນບໍ່ລະ? ພວກເຈົ້າຊັງກັບລາວກັບລາວເນາະ ພວກເຈົ້າຢາກຂ້າລາວກັນເອງເນາະ ພວກລາວຢູ່ໃນປະເທດນີ້ເນາະ. ພວກລັດຖະບານຫັ້ນນະ ພວກມີອຳນາດຫັ້ນນະ.